ຕົ້ນທີ່ດີ ທີ່ຍັງຈົດຈຳເອົາໄວ້ ຢູ່ຄຽງຂ້າງຫຼາຍປີ ໃຫ້ບໍລິການດ້ວຍໃຈ ໄດ້ມີການພັດທະນາຢ່າງບໍ່ຢຸດຢັ້ງ ເພື່ອສັງຄົມລາວ. ຄຳເວົ້າເກົ່າໆທີ່ເຄີຍເວົ້າ ຊື່ສຽງທີ່ເຄີຍເອີ້ນຂານ ເວລາທີ່ຜ່ານເຮັດໃຫ້ເຮົາຮູ້ຮຽນມີປະສົບການ ຈຶ່ງໄດ້ປ່ຽນມາເປັນທະນາຄານການຄ້າຕ່າງປະເທດລາວມະຫາຊົນ. ທະນາຄານການຄ້າຕ່າງປະເທດລາວມະຫາຊົນ ໃຫ້ທຸກຄົນມີສ່ວນຮ່ວມສ້າງສາ ໃຫ້ທະນາຄານນີ້ເປັນຂອງມະຫາຊົນ. ທັນສະໄໝ ວ່ອງໄວ ໝັ້ນໃຈ ທັນສະໄໝ ວ່ອງໄວ ໝັ້ນໃຈ. ການປ່ຽນແປງຄັ້ງນີ້ກໍມີຫຼາຍຢ່າງທີ່ດີ ຈະໃຫ້ມີຄວາມສະດວກ ວ່ອງໄວ ໝັ້ນໃຈ ບໍລິການໃຫ້ດີທີ່ສຸດດ້ວຍໃຈ ມີຄວາມໂປ່ງໃສ ທັນສະໄໝ. ຄຳເວົ້າເກົ່າໆທີ່ເຄີຍເວົ້າ ຊື່ສຽງທີ່ເຄີຍເອີ້ນຂານ ກໍໄດ້ປ່ຽນມາເປັນທະນາຄານການຄ້າຕ່າງປະເທດລາວມະຫາຊົນ. ທະນາຄານການຄ້າຕ່າງປະເທດລາວມະຫາຊົນ ໃຫ້ທຸກຄົນມີສ່ວນຮ່ວມສ້າງສາ ໃຫ້ທະນາຄານນີ້ເປັນຂອງມະຫາຊົນ. ທັນສະໄໝ ວ່ອງໄວ ໝັ້ນໃຈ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 . ຄຳເວົ້າເກົ່າໆທີ່ເຄີຍເວົ້າ ຊື່ສຽງທີ່ເຄີຍເອີ້ນຂານ ກໍໄດ້ປ່ຽນມາເປັນທະນາຄານການຄ້າຕ່າງປະເທດລາວມະຫາຊົນ. ທະນາຄານການຄ້າຕ່າງປະເທດລາວມະຫາຊົນ ໃຫ້ທຸກຄົນມີສ່ວນຮ່ວມສ້າງສາ ໃຫ້ທະນາຄານນີ້ເປັນຂອງທະນາຄານການຄ້າຕ່າງປະເທດລາວມະຫາຊົນ. ທະນາຄານການຄ້າຕ່າງປະເທດລາວມະຫາຊົນ ໃຫ້ທຸກຄົນມີສ່ວນຮ່ວມສ້າງສາ ໃຫ້ທະນາຄານນີ້ເປັນຂອງມະຫາຊົນ. ທັນສະໄໝ ວ່ອງໄວ ໝັ້ນໃຈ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 . ສະບາຍດີ ສະບາຍດີບັນດາທ່ານມິດຮັກແຟນລາຍການສູ່ຄູ່ສູ່ຄົນ. ເຈົ້າ ສະບາຍດີເນາະ, ມື້ນີ້ຂ້າພະເຈົ້າໄຊນ້ອຍ ແລະ ອ້າຍແຈັກກໍມາພົບກັບທຸກທ່ານເຊັ່ນເກົ່າເຊັ່ນເຄີຍ ຊ່ວງເກົ່າເວລາເດີມເນາະ. ເຈົ້າ ແມ່ນແລ້ວເນາະ, ມາພົບກັນເປັນປະຈຳ ເປັນປະຈຳ ເວລາດີໆ ຕັ້ງແຕ່ 18 ໂມງເຖິງ 18 ໂມງ 30 ວັນຈັນເຖິງວັນສຸກ. ເຈົ້າເນາະ, ພົບກັບພວກເຮົາມື້ນີ້ ພວກເຮົາກໍໄດ້ນຳເອົາເຄັດລັບຄວາມຮູ້ສາລະດີໆ ຈາກ ທຄຕລ ມາຝາກທຸກໆທ່ານເຊັ່ນເກົ່າ ແລະ ເຊັ່ນເຄີຍເນາະ. ແມ່ນແລ້ວເນາະ, ຊຶ່ງວ່າມື້ນີ້ທັງດີເຈແຈັກ ແລະ ກໍດີເຈໄຊນ້ອຍເນາະ ຈະໄດ້ເອົາຂໍ້ມູນດີໆ ກ່ຽວກັບວ່າ ຢາກເປີດບັດ ATM ຟຣີ ຕ້ອງເຮັດຈັ່ງໃດ, ຕ້ອງປະກອບເອກະສານແນວໃດ ແລະ ກໍຢາກໄດ້ BCL One ເດ ຕ້ອງເຮັດຈັ່ງໃດ. ແນ່ນອນ ພວກເຮົາຈະເອົາມາຕ້ອນມາຝາກກັນເປັນລາຍລະອຽດເລີຍມື້ນີ້. ເຈົ້າເນາະ ແລະ ທີ່ສຳຄັນພວກເຮົາກໍໄດ້ມີຜົນງານສຽງເພງມ່ວນໆ ມາຝາກມາຕ້ອນທ່ານຜູ້ຟັງທຸກໆທ່ານເນາະ. ແມ່ນແລ້ວ, ມາພົບກັນຈັ່ງຊີ້ນີ້ ໂອ້ຍ ຫຼາຍຄົນກໍບອກວ່າ ໂອ້ຍ ຢາກຟັງເພງແລ້ວ ດີເຈແຈັກ ຂໍຟັງເພງແດ່ດູ, ເອົາເພງມ່ວນໆ ຂອງເພງສາກົນເບິ່ງບາດໜຶ່ງ ເພິ່ນວ່າ. ຄັນຊັ້ນ ບໍ່ຂັດສັດທາເລີຍ, ຕອນນີ້ເຮົາຈະເອົາເພງຂອງ Justin Bieber ມາຝາກເນາະ ກັບຜົນງານເພງທີ່ມີຊື່ວ່າ Intention. Yeah, these are my only intentions. Shout out to your mom and dad for making you. Standing ovation, they did a great job raising you. When I create, you're my muse. The kind of smile that makes the news. Can't nobody throw shade on your name in these streets. Triple threat, you a boss, you a bank, you a beast. You make it easy to choose. You got a mean touch, I can't refuse. No, I can't refuse it. Picture perfect, you don't need no filter. Gorgeous, make 'em drop dead, you a killer. Shower you with all my attention. Yeah, these are my only intentions. Stay in the kitchen, cooking up, cut your own bread. Heart full of equity, you're an asset. Make sure that you don't need no mentions. Yeah, these are my only intentions. Already passed, you don't need no approval. Good everywhere, don't worry about no refusal. Second to none, you got the upper hand now. Don't need a sponsor, no, you're the brand now. You're my rock, my Colorado. Got that ring, just like Toronto. Love you now, a little more tomorrow. That's how I feel. Act like you know that you are. Picture perfect, you don't need no filter. Gorgeous, make 'em drop dead, you a killer. Shower you with all my attention. Yeah, these are my only intentions. Stay in the kitchen, cooking up, cut your own bread. Heart full of equity, you're an asset. Make sure that you don't need no mentions. Yeah, these are my only intentions. No cap, no pretending, you don't need mentions. Got 'em saying goals, they don't wanna be independent. Tell them to mind your business, we in our feelings. It's 50-50 percentage. Attention, we need commitment. We gotta both admit it. It's funny, we both listen. It's a blessing, 'cause we both get it. You the best thing, and I don't need a witness. I'ma find me a ring and pray it's perfect fitted. Perfect. Picture perfect, you don't need no filter. Gorgeous, make 'em drop dead, you a killer. Shower you with all my attention. Yeah, these are my only intentions. Stay in the kitchen, cooking up, cut your own bread. Heart full of equity, you're an asset. Make sure that you don't need no mentions. Yeah, these are my only intentions. That's all I plan to do. ເຈົ້າເນາະ ກໍຜ່ານໄປແລ້ວກັບຜົນງານເພງຂອງ Justin Bieber ກັບຜົນງານເພງທີ່ວ່າ Intention. ເຈົ້າເນາະ ແລະ ກັບມາພົບກັບພວກເຮົາໃນໄລຍະທີສອງ ພວກເຮົາກໍໄດ້ນຳເອົາເຄັດລັບຄວາມຮູ້ຕ່າງໆ ກ່ຽວກັບການເປີດບັນຊີໃໝ່ກັບ ທຄຕລ ເນາະ. ເຈົ້າ ແມ່ນແລ້ວເນາະ ຫຼາຍທ່ານກໍເຄີຍຖາມມາວ່າ ໂອ້ ຢາກເປີດບັນຊີກັບທະນາຄານການຄ້ານີ້ຈັ່ງໃດ ຍາກບໍ່ ເຮັດຈັ່ງໃດຈັ່ງຊິໄດ້ເປັນເຈົ້າຂອງບັນຊີ ຈັ່ງຊີ້ກໍມີເດ້. ເຈົ້າເນາະ ມື້ນີ້ພວກເຮົານຳມາບອກທຸກໆທ່ານເພື່ອກະຈ່າງແຈ້ງນຳກັນເນາະ. ສຳລັບການເປີດບັນຊີກັບ ທຄຕລ ແມ່ນບໍ່ຍາກເລີຍເນາະ ອ້າຍແຈັກ. ພຽງແຕ່ທ່ານນຳເອົາເອກະສານຢັ້ງຢືນຕົວຕົນຂອງທ່ານ ບໍ່ວ່າຈະເປັນບັດປະຈຳຕົວ ສຳມະໂນຄົວ ຫຼືວ່າພາສປອດເນາະ ເຂົ້າມາຫາພວກເຮົາກໍສາມາດເປີດບັນຊີໄດ້ແລ້ວ. ໂດຍ ແມ່ນແລ້ວເນາະ ແຕ່ວ່າຢ່າລືມເດ້ວ່າເອກະສານທີ່ສາຍນ້ອຍກ່າວມານັ້ນ ທຸກຄົນຈະຕ້ອງເປັນເອກະສານທີ່ບໍ່ເບິດອາຍຸເນາະ ຕ້ອງໄດ້ເບິ່ງຕົວນັ້ນນຳໃດ໋. ເຈົ້າເນາະ ແລະ ທີ່ສຳຄັນຕ້ອງແມ່ນເອກະສານສະບັບແທ້ນຳເດີ. ແມ່ນແລ້ວເນາະ ຫຼັງຈາກມີເອກະສານເຫຼົ່ານັ້ນແລ້ວກໍງ່າຍໆເລີຍ ຢູ່ໃກ້ກັບໜ່ວຍບໍລິການໃດກໍໄປໜ່ວຍບໍລິການໃດຢູ່ນັ້ນເນາະ ຫຼືວ່າຢູ່ໃກ້ກັບສາຂາໃດຈັ່ງຊີ້ກໍໄປກັບສາຂານັ້ນໄດ້ເນາະ. ເຈົ້າເນາະ ແລະ ທີ່ສຳຄັນປັດຈຸບັນນີ້ສຳລັບພະນັກງານລັດຖະກອນຂອງເຮົາເດ້ອ້າຍ. ແມ່ນແລ້ວເນາະ ພະນັກງານລັດຖະກອນ ທະຫານ ຕຳຫຼວດ ແລະກະພະນັກງານຄູທັງໂຮງຮຽນເອກະຊົນ ແລະກະໂຮງຮຽນລັດເນາະ ໂດຍສະເພາະຄູອາຈານຈັ່ງຊີ້ ເພິ່ນກະເປີດບັດ ATM ໃຫ້ຟຣີເລີຍໄດ໋ຫັ້ນ ສາຍນ້ອຍ. ໂດຍ ຖ້າວ່າເພິ່ນຢາກເປີດບັດຟຣີຫັ້ນ ເພິ່ນຕ້ອງເຮັດເອກະສານຫຍັງມາແດ່ເນາະ? ໂດຍ ແມ່ນແລ້ວເນາະ ສຳລັບບັນດາທ່ານ ຫຼືວ່າກົມກອງທີ່ຂ້າພະເຈົ້າກ່າວມາເນາະ ບໍ່ວ່າຈະເປັນພະນັກງານລັດ ຫຼືວ່າທະຫານ ຕຳຫຼວດ ຫຼືວ່າພະນັກງານຄູທັງພາກລັດເອກະຊົນທີ່ສົນໃຈຢາກຈະເປີດບັດ ATM ຟຣີ ກໍງ່າຍໆເລີຍ ພຽງແຕ່ນຳເອົາໃບຢັ້ງຢືນຈາກກົມກອງຂອງທ່ານ ຕິດຂັດກັບເອກະສານຢັ້ງຢືນຕົວຕົນ ເຂົ້າມາເປີດກັບພວກເຮົາ ກໍຖືວ່າໄດ້ບັດ ATM ຟຣີໄປແລ້ວ. ເຈົ້າ ແມ່ນແລ້ວເນາະ ຫຼັງຈາກນັ້ນບັນດາທ່ານຜູ້ທີ່ຕ້ອງການບັດ ATM ຟຣີຫັ້ນນະ ບໍ່ຈຳເປັນຕ້ອງເຂົ້າມາສາຂາໃຫຍ່ກໍໄດ້ ຢູ່ໃກ້ກັບບ່ອນໃດກໍໄປບ່ອນນັ້ນໄດ້. ປັດຈຸບັນນີ້ຢູ່ແຂວງຈຳປາສັກເຮົາມີຈັກໜ່ວຍສາຍນ້ອຍ? ປັດຈຸບັນນີ້ຢູ່ແຂວງຈຳປາສັກຂອງພວກເຮົາແມ່ນມີທັງໝົດຢູ່ຫົກ ເຈັດໜ່ວຍເນາະ ມີເຈັດໜ່ວຍບໍລິການ ທີ່ວ່າໄວ້ຄອຍຮັບໃຊ້ບໍລິການທຸກໆທ່ານເນາະ. ສຳລັບທ່ານໃດທີ່ຢູ່ໃກ້ຈຸດໃດກໍສາມາດເຂົ້າໄປໃຊ້ບໍລິການໄດ້ເນາະ. ເຈົ້າ ມີເຈັດໜ່ວຍບໍລິການ ແລ້ວກໍໜຶ່ງສາຂາໃຫຍ່ເນາະ ຊຶ່ງວ່າຖ້າທ່ານໃດຢູ່ໃກ້ກັບສາຂາໃຫຍ່ແຖວນີ້ແຫຼະ ຕະຫຼາດ ສູນການຄ້າປາກເຊຈັ່ງຊີ້ ບໍລິເວນວັດຫຼວງຈັ່ງຊີ້ ກໍເຂົ້າໄປໃຊ້ບໍລິການໄດ້ກັບສາຂາໃຫຍ່ຂອງ BCL ຂອງສາຂາຈຳປາສັກໄດ້ເນາະ. ຫຼືວ່າຖ້າທ່ານໃດຢູ່ໃກ້ກັບຕະຫຼາດໃໝ່ປາກເຊຈັ່ງຊີ້ ກໍສາມາດໄປໃຊ້ບໍລິການກັບໜ່ວຍບໍລິການຕະຫຼາດໃໝ່ປາກເຊໄດ້. ເຈົ້າເນາະ ສຳລັບທ່ານໃດທີ່ຢູ່ທາງໃຕ້ ຫຍັບລົງໄປອີກໜ້ອຍໜຶ່ງ ບໍ່ວ່າຈະເປັນເມືອງໂຂງເນາະ ພວກເຮົາກໍມີໜ່ວຍບໍລິການນາກະຊັງ. ສຳລັບພີ່ນ້ອງທາງເຂດແດນໜາວ ປາກຊ່ອງ ພວກເຮົາກໍມີໜ່ວຍບໍລິການປາກຊ່ອງເນາະ. ເຈົ້າ ແມ່ນແລ້ວເນາະ ຫຼືວ່າທ່ານໃດທີ່ຢູ່ໃກ້ກັບ CSC ຈັ່ງຊີ້ ແຖວຫຼັກ 7 ຫຼັກ 6 ຈັ່ງຊີ້ ກໍສາມາດໄປໃຊ້ກັນໄດ້ຢູ່ໜ່ວຍບໍລິການ CSC ຫຼືວ່າທ່ານໃດຢູ່ໃກ້ກັບແຖວບາຈຽງຈັ່ງຊີ້ ກໍສາມາດໃຊ້ບໍລິການກັບໜ່ວຍບໍລິການຫຼັກ 8 ໄດ້. ເຈົ້າເນາະ ສຳລັບພີ່ນ້ອງຊາວເມືອງຊະນະສົມບູນ ເຂດສະພາຍເນາະ ກໍສາມາດໃຊ້ບໍລິການໄດ້ທີ່ໜ່ວຍບໍລິການທ່າຫີນເນາະ. ເຈົ້າ ຫຼືວ່າທ່ານໃດຢາກຈະ ໂອ້ ໄປຕະຫຼາດໃໝ່ປາກເຊແລ້ວຄົນຫຼາຍຈັ່ງຊີ້ ກໍສາມາດມາໄປອີກໜ່ວຍໜຶ່ງໃກ້ໆກັນໄດ້ ໄດ້ຊະນ້ອຍ. ຫຍັບໄປອີກໃກ້ໆໜ້ອຍໜຶ່ງເນາະ ໜ່ວຍບໍລິການສະບາຍດີຢູ່ເຂດຫຼັກ 2 ເນາະ ນະຄອນປາກເຊຂອງເຮົານັ້ນເອງ. ເຈົ້າ ແມ່ນແລ້ວເນາະ ແລະຕອນນີ້ປ່ຽນບັນຍາກາດອີກແລ້ວຊະນ້ອຍ. ເຮົາຈະມາພາທຸກທ່ານໄປຮັບຟັງຜົນງານສຽງເພງມ່ວນໆຈາກ LOG ເນາະ ກັບຜົນງານສຽງເພງຫວານຕົ້ນຈືດປາຍ. ໄປມ່ວນນຳກັນເລີຍ. ສຸດທີ່ຮັກເກົ່າໄທ ເຈົ້າຍັງຄົງຈື່ໄດ້ບໍ່? ເຮົາຮັກກັນບໍ່ເຄີຍເປັນພັນ ຍັງຄົງຈື່ໄດ້ບໍ່? ວ່າທຳອິດຄວາມຮັກຄືຝັນ ສັນຍາວ່າຈະຢູ່ນຳກັນຕະຫຼອດ ພົມລິขิດບໍ່ເຄີຍຄິດຫາ ແຕ່ຈະຢູ່ນຳກັນຕະຫຼອດ ແຕ່ມື້ນີ້ປ່ຽນໄປ ສາຍຕາອັນຫວານຂອງເຈົ້າໝົດໄປ ກິນນ້ຳຫວານທີ່ໃສ່ບີຕອນກັນຍັງສົ້ມຄືໝາກໄຟ ໂອ້ກອດທີ່ເຄີຍອຸ່ນ ແລະເຮັດໃຫ້ເຈົ້າວາງໃຈ ຄິດບໍ່ທັນຈະລົບຈະຫຼີກອອກໄປໄດ້ຈັ່ງໃດ ຫວານຕົ້ນຈືດປາຍ ບໍ່ຕ້ອງມີຄຳມາອະທິບາຍ ຄິດຈະຮັກກັນໄປຈົນຕາຍ ຍັງຕ້ອງມີດາວມາໃຫ້ສະຫຼາຍ ຫວານຕົ້ນຈືດປາຍ ບໍ່ຕ້ອງມີຄຳມາອະທິບາຍ ສິ່ງດີໆທີ່ມີຕໍ່ກັນ ແຕ່ຕ້ອງມີດາວມາໃຫ້ສະຫຼາຍ. ເຮົາເຄີຍຮັກກັນແມ່ນບໍ່? ເຮົາຮັກກັນຫຼາຍແມ່ນບໍ່? ຄວາມຮັກບໍ່ມີ without you baby ຮັກເຈົ້າມັນຄືຄວາມຝັນ ບໍ່ຄິດທີ່ຈະຈາກກັນ ຄວາມຮັກບໍ່ມີ without you ແຕ່ວ່າມື້ນີ້ we not together ຄວາມຮັກຂອງເຮົາບໍ່ຫວານຄືແຕ່ກ່ອນ ທີ່ຄິດຈະຢູ່ນຳກັນ forever ເຈົ້າມາບອກວ່າຮັກເຮົາມັນສຳຄັນ ທີ່ຄິດວ່າເຮົາຈະຮັກ forever ຫວານຕອນຕົ້ນຈືດປາຍລົງແມ່ນບໍ່? ທຳອິດທີ່ເຮົາສົບຕາ ທຳອິດທີ່ເຈົ້າຍິ້ມຫາ ທຳອິດທີ່ຂ້ອຍຄິດວ່າ ເຈົ້າເປັນຄືກັບນາງຟ້າ ທຳອິດທີ່ຂ້ອຍຂໍເບີ ທຳອິດທີ່ເຈົ້າສະເໜີ ທຳອິດເຈົ້າເວົ້າວ່າເວີ ແຕ່ເຈົ້າວ່າມັກຂ້ອຍເດີ ຈາກນັ້ນເຮົາກະໄດ້ເດດ ຄວາມຮັກບໍ່ມີຂອບເຂດ ຈາກນັ້ນເຮົາກະໄດ້ I put you in the ຈາກນັ້ນຄວາມຮັກມັນເຟດ ຕ່ຳລົງຄືກັບສຽງເບສ ຈາກນັ້ນຂ້ອຍເລີຍສັງເກດ ວ່າເປັນຫຍັງທີ່ມັນເປັນເຫດ ດຽວນີ້ພວກເຮົາເລີກກັນ ຄວາມຮັກຂອງເຮົາເປັນໝັນ ດຽວນີ້ເຮົາບໍ່ລົມກັນ ຊີວິດຂອງເຮົາເປັນຜັນ ແຕ່ຖ້າຍັງຮັກກັນໄດ້ ຊີວິດກໍຄົງສະບາຍ ແຕ່ຄົງໂທດໃຜບໍ່ໄດ້ ຄວາມຮັກຫວານຕົ້ນຈືດປາຍ. ເຄີຍຮັກກັນແມ່ນບໍ່? ເຮົາຮັກກັນຫຼາຍແມ່ນບໍ່? ຄວາມຮັກບໍ່ມີ without you baby ຮັກເຈົ້າມັນຄືຄວາມຝັນ ບໍ່ຄິດທີ່ຈະຈາກກັນ ຄວາມຮັກບໍ່ມີ without you ແຕ່ວ່າມື້ນີ້ we not together ຄວາມຮັກຂອງເຮົາບໍ່ຫວານຄືແຕ່ກ່ອນ ທີ່ຄິດຈະຢູ່ນຳກັນ forever ເຈົ້າ ມັນ ດຽວນີ້ເຮົາບໍ່ລົມກັນ ຊີວິດຂອງເຮົາເປັນຜັນ ແຕ່ຖ້າຍັງຮັກກັນໄດ້ ຊີວິດກໍຄົງສະບາຍ ແຕ່ຄົງໂທດໃຜບໍ່ໄດ້ ຄວາມຮັກຫວານຕົ້ນຈືດປາຍ ບໍ່ຕ້ອງມີຄຳມາອະທິບາຍ ຄິດຈະຮັກກັນໄປຈົນຕາຍ ແຕ່ຕ້ອງມີແນວມາໃຫ້ສະຫຼາຍ ຫວານຕົ້ນຈືດປາຍ ບໍ່ຕ້ອງມີຄຳມາອະທິບາຍ ສິ່ງດີໆທີ່ມີຕໍ່ກັນ ແຕ່ຕ້ອງມີແນວມາໃຫ້ສະຫຼາຍ. ເຮົາເຄີຍຮັກກັນແມ່ນບໍ່? ເຮົາຮັກກັນຫຼາຍແມ່ນບໍ່? ຄວາມຮັກບໍ່ມີ without you baby ຮັກເຈົ້າມັນຄືກັບຝັນ ບໍ່ຄິດທີ່ຈະຈາກກັນ ຄວາມຮັກບໍ່ມີ without you ແຕ່ວ່າມື້ນີ້ we not together ຄວາມຮັກຂອງເຮົາບໍ່ຫວານຄືແຕ່ກ່ອນ ຈະຄິດຈະຢູ່ນຳກັນ forever ຈົ່ງມາບອກວ່າຮັກເຮົາມັນສຳຄັນ ຈະຄິດວ່າເຮົາຈະຮັກ forever ຫວານຕົ້ນໆ ຈືດປາຍລົງແມ່ນບໍ່? ການໃຊ້ຊີວິດປະຈຳວັນຂອງທ່ານແມ່ນພົບຄວາມຫຍຸ້ງຍາກຫຼາຍ ຈົນເກີດມີຄຳຖາມເກີດຂຶ້ນ ແມ່ນບໍ່? ແຕ່ມື້ນີ້ ທະນາຄານການຄ້າຕ່າງປະເທດລາວມະຫາຊົນ ມີຄຳຕອບໃຫ້ຊີວິດທ່ານງ່າຍຂຶ້ນ. ເພາະວ່າອິດສະຫຼະທາງການເງິນຮູບແບບໃໝ່ໄດ້ເກີດຂຶ້ນແລ້ວ. BCEL One Your Payment Companion ບໍລິການທີ່ຊ່ວຍໃຫ້ຊີວິດທ່ານສະດວກສະບາຍທຸກທີ່ທຸກເວລາ, ເຊິ່ງເປັນແອັບພລິເຄຊັນໜຶ່ງທີ່ຈະເຮັດໃຫ້ສະມາດໂຟນ, ໄອແພັດ ຫຼື ແທັບເລັດທົ່ວໄປ ແລະ ຄອມພິວເຕີຂອງທ່ານກາຍເປັນ Electronic Touch Banking ກັບຄວາມສາມາດທີ່ຫຼາກຫຼາຍໃນ BCEL One. ບໍ່ວ່າທ່ານຈະມີບັດວີຊາ BCEL Union Pay, ບັດ 12 ລາສີ ຫຼື ບັດນັກສຶກສາ ກໍສາມາດຄຸ້ມຄອງໄດ້ ການໂອນເງິນ, ການຈ່າຍຄ່າໄຟ, ຈ່າຍຄ່ານ້ຳປະປາ, ຈ່າຍຄ່າໂທລະສັບທຸກເຄືອຂ່າຍ, ເຊິ່ງໄດ້ທັງແບບລາຍເດືອນ ແລະ ແບບຕື່ມເງິນ, ສາມາດກວດເບິ່ງການເຄື່ອນໄຫວບັນຊີຂອງທ່ານ, ສາມາດເປີດປິດບັດວີຊາອອນລາຍ, ໝັ້ນໃຈທຸກຄັ້ງ ເພາະມີຂໍ້ຄວາມແຈ້ງເຕືອນການເຄື່ອນໄຫວບັນຊີຂອງທ່ານ. ຂໍ້ມູນ ແລະ ລາຍລະອຽດຕ່າງໆ ໂທ 021 254 284 262 935 ຫຼື www.bcel.com.la. BCEL One Your Payment Companion. ໂອ້ ອອກມາໃໝ່ ຄັກໆໆ ຈາກ 7 ມາເປັນ 14 ເລືອກເອົາຕາມໃຈໂລດ ມີຫົກແບບ. ທີ່ເວົ້າມາແມ່ນກ່ຽວກັບຫຍັງນີ້? ມາເບິ່ງນຳກັນແມ້. ນີ້ເດ້ ໂຄສະນາເງິນຝາກມີກຳນົດຂອງ BCEL ທີ່ໄດ້ຂະຫຍາຍເວລາການຝາກເງິນຈາກເຈັດປະເພດມາເປັນ 14 ປະເພດ ໂດຍອັດຕາດອກເບ້ຍທີ່ໜ້າພໍໃຈເລີຍ. ເຮົາສາມາດເລືອກຮັບອັດຕາດອກເບ້ຍໄດ້ຫົກຮູບແບບຄື ຮັບເມື່ອຄົບກຳນົດ, ຮັບເປັນລາຍເດືອນ, ຮັບເປັນໄຕມາດ, ຮັບທຸກໆ 6 ເດືອນ, ຮັບແບບລາຍປີ ແລະ ຮັບລ່ວງໜ້າ 1 ປີ. ຫາກມີຄວາມຈຳເປັນຕ້ອງຖອນເງິນກ່ອນກຳນົດ, ທະນາຄານກໍຈະຄິດໄລ່ດອກເບ້ຍໃຫ້ຕາມໄລຍະເວລາທີ່ຝາກຕົວຈິງ. ຄັກແທ້, ຈ່າຍດອກເບ້ຍແບບນີ້ ລູກຄ້າໄດ້ຜົນປະໂຫຍດສູງສຸດເລີຍເນາະ. ໄປຝາກເງິນກັບ BCEL ນຳກັນ. ບັນຊີເງິນຝາກມີກຳນົດ, ໝັ້ນໃຈ, ຝາກໄວ້ກັບ BCEL. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ 1555, Facebook BCEL Bank, ເວັບໄຊ www.bcel.com.la. ທະນາຄານການຄ້າຕ່າງປະເທດລາວມະຫາຊົນ, ທັນສະໄໝ, ວ່ອງໄວ, ໝັ້ນໃຈ. ເຈົ້າເນາະ ກໍຜ່ານໄປອີກແລ້ວກັບຜົນງານເພງເກົ່າໆແດ່ໜ້ອຍໜຶ່ງໄດ໋ ໂຕນີ້ກໍເນາະ ຊື່ເພງວ່າ ຫວານຕົ້ນຈືດປາຍ ຂອງວົງ LOG. ເຈົ້າເນາະ ແລະ ກັບມາໄລຍະນີ້ ໃນໄລຍະທີສາມ ພວກເຮົາຈະພາທຸກໆທ່ານໄປຮູ້ຈັກກັບ BCL One ໃຫ້ຫຼາຍຂຶ້ນ. ແມ່ນແລ້ວ ເວົ້າເຖິງ BCL One ນີ້ ຊາຍນ້ອຍຫຼາຍຄົນກໍ ໂອ້ຍ ບອກວ່າປະທັບໃຈຫຼາຍ ດີເຈແຈັກເອີຍ ໂທມາຂອບອົກຂອບໃຈເດີ ເພິ່ນວ່າມາເວົ້າໃຫ້ຟັງເນາະ. ສຳລັບ BCL One ນີ້ ໂອ້ຍ ໃຊ້ມາແລ້ວປະທັບໃຈນະ ເພິ່ນວ່າປຽບສະເໝືອນເປັນເຈົ້າຂອງທະນາຄານແທ້ໆໃດ໋. ແມ່ນແລ້ວອ້າຍແຈັກ ເພາະວ່າ BCL One ຂອງເຮົາເນາະ ແມ່ນມີຄວາມສາມາດທີ່ຫຼາກຫຼາຍ ບໍ່ວ່າຈະເປັນຖອນເງິນບໍ່ ໂອນເງິນບໍ່ ແມ່ນສາມາດເຮັດໄດ້ເນາະ ແລະ ທີ່ສຳຄັນ ປັດຈຸບັນນີ້ BCL One ສາມາດໂອນເງິນໄປຕ່າງປະເທດໄດ້ແລ້ວເດີທຸກຄົນ. ເຈົ້າ ແມ່ນແລ້ວເນາະ ກັບບາງຄົນກໍຢາກຈ່າຍຄ່ານ້ຳຄ່າໄຟ ແຕ່ກ່ອນນີ້ຍາກແທ້ໆໄດ໋ ດີເຈແຈັກເອີຍ ແຕ່ວ່າດຽວນີ້ນອນເຮັດຢູ່ເຮືອນເລີຍ ສະບາຍ ສະບາຍ ເພິ່ນວ່າ ແຕ່ລະເດືອນກໍມີແຕ່ຈະໂອນຈ່າຍປືດປາດ ປືດປາດໄປ ຜູ້ບາງຄົນກໍມີອັນຄ່າລິດຊິງອີ່ຫຍັງຕ່າງໆນຳອີກໄດ໋ ຊາຍນ້ອຍ ເພິ່ນກໍສາມາດຈ່າຍເອງຜ່ານ BCL One ໄດ້ເລີຍ. ເຈົ້າເນາະ ກໍຖືວ່າສະດວກສະບາຍຫຼາຍເນາະ ສຳລັບທ່ານໃດທີ່ວ່າມີ BCL One ຢູ່ໃນມືເນາະ ເພີ່ມຄວາມສະດວກສະບາຍໃຫ້ເຮົາຢ່າງຫຼວງຫຼາຍ ແລະ ປັດຈຸບັນນີ້ເນາະ ການຊື້ຂາຍພວກເຮົາກໍໄດ້ເພີ່ມຂຶ້ນມາໃນ BCL One ເປັນຮ້ານຄ້າ One X ເນາະ ອ້າຍແຈັກ. ແມ່ນແລ້ວເນາະ ສຳລັບ One X ກໍຖືວ່າຕອບໂຈດໃຫ້ກັບນັກທຸລະກິດລຸ້ນໃໝ່ໄຟແຮງ ທີ່ວ່າຕ້ອງການຢາກເປີດຮ້ານ ແຕ່ວ່າບໍ່ມີເວລາຈັ່ງຊີ້ ເພາະວ່າ One X ນີ້ຈະຕອບໂຈດຢູ່ບ່ອນວ່າ ຂ້ອຍບໍ່ຕ້ອງໄປເປີດຮ້ານອີ່ຫຍັງໃຫຍ່ແຮງ ແຕ່ວ່າພຽງແຕ່ໄປເປີດຮ້ານກັບແອັບຂອງ One X ທີ່ຢູ່ໃນ BCL One ນີ້ກໍສາມາດຂາຍເຄື່ອງອອນລາຍໄດ້ແລ້ວ. ເຈົ້າເນາະ ແລະ ທີ່ສຳຄັນ ເຮົາບໍ່ຈຳເປັນຕ້ອງມີໜ້າຮ້ານກໍໄດ້ເນາະ ອ້າຍເນາະ. ບໍ່ວ່າຈະເປັນຜູ້ຊື້ກໍສາມາດເຂົ້າໄປເລືອກຊື້ໄດ້ເລີຍ ໄດ້ເລືອກສະຖານທີ່ຈັດສົ່ງອີ່ຫຍັງ ການຊຳລະເງິນກໍຖືວ່າສະດວກສະບາຍ ຮັບປະກັນເນາະ ຜ່ານ BCL One. ແມ່ນແລ້ວ ເພາະວ່າກ່ອນຈະເຂົ້າເຖິງວັນເອັກໄດ້ນີ້ ກໍຕ້ອງມີບີຊີແອລວັນກ່ອນໄດ໋ສາວນ້ອຍ. ເພາະສະນັ້ນ ຄວາມປອດໄພນີ້ແນ່ນອນຕ້ອງມີຢູ່ແລ້ວ ເພາະວ່າຖ້າລັອກອິນເຂົ້າບີຊີແອລວັນບໍ່ໄດ້ ກໍບໍ່ສາມາດເປີດຮ້ານກັບວັນເອັກໄດ້ໄດ໋. ເຈົ້າເນາະ ແລະ ຫຼາຍໆຄົນກໍຍັງກັງວົນເນາະ ອ້າຍແຈັກເນາະ ວ່າເວລາທີ່ເຮົາສັ່ງເຄື່ອງໄປແລ້ວ ຈະໄດ້ເຄື່ອງແທ້ບໍ່ ຈະຖືກຕົວະເອົາເງິນອີ່ຫຍັງບໍ່ເນາະ. ໂອ້ຍ ໂຕນີ້ຮັບປະກັນເລີຍເນາະ ເພາະວ່າຮ້ານຄ້າໃດທີ່ບໍ່ຜ່ານມາດຕະຖານຂອງວັນເອັກ ເພິ່ນກໍຈະບໍ່ອະນຸມັດເນາະ. ມັນຈະມີແຫຼະ ຄົນອັນອັບຮູບຮ້ານຄ້າຕ່າງຫາກເດ້ ເພິ່ນຈະຕ້ອງກວດເອົາຂໍ້ມູນລະອຽດອີ່ຫຍັງຕ່າງໆເດ້. ຖ້າວ່າຮ້ານຄ້າທີ່ບໍ່ຜ່ານມາດຕະຖານຂອງເພິ່ນ ເພິ່ນກໍຈະບໍ່ອັບຮູບຮ້ານໃຫ້ເປີດໄດ້ເດ້. ເຈົ້າເນາະ ກໍຖືວ່າສະດວກສະບາຍກັນດາຍ ນີ້ກໍເປັນອີກໜຶ່ງຄວາມສາມາດຂອງບີຊີແອລວັນເນາະ ທີ່ວ່າເຮົາເພີ່ມຮ້ານຄ້າເຂົ້າໄປ ທັງຜູ້ຊື້ ແລະ ຜູ້ຂາຍ ກໍຖືວ່າມີຄວາມສະດວກສະບາຍເນາະ. ແມ່ນແລ້ວ ແລະ ທີ່ສຳຄັນ ປັດຈຸບັນນີ້ ຖ້າຜູ້ໃດຢາກໃຊ້ບີຊີແອລວັນ ບໍ່ຈຳເປັນຕ້ອງມີບັນຊີ ກໍສາມາດໃຊ້ໄດ້ເດ້ສາວນ້ອຍ ດຽວນີ້ງ່າຍແຮງ. ເຈົ້າເນາະ ຄືບາງຄົນກໍອາດຊິຄິດຫຼາຍເລື່ອງມາເປີດບັນຊີເນາະ ເພາະວ່າອາດຊິໄດ້ຖ້າຄິວດົນອີ່ຫຍັງບໍ່ ຫຼືວ່າເດີນທາງໄກເນາະ ແຕ່ວ່າປັດຈຸບັນນີ້ພຽງແຕ່ມີສະມາດໂຟນຢູ່ໃນມືເນາະ ເຮົາສາມາດດາວໂຫຼດບີຊີແອລວັນມາໃຊ້ໄດ້ແບບງ່າຍໆ ແມ່ນບໍ່ອ້າຍແຈັກ? ແມ່ນແລ້ວເນາະ ພຽງແຕ່ມີສະມາດໂຟນ ແລະກະເບີໂທລະສັບທີ່ບໍ່ເຄີຍລົງທະບຽນບີຊີແອລວັນມາກ່ອນ ແລະກະເອກະສານຢັ້ງຢືນຕົວຕົນ ບໍ່ວ່າຈະເປັນບັດປະຈຳຕົວ, ສຳມະໂນຄົວ ຫຼື ພາສປອດ. ແລະທີ່ສຳຄັນເນາະ ສຳລັບພະສົງກໍຍັງສາມາດນຳໃຊ້ໄດ້ເດ້ອ້າຍ ເພາະວ່າໃຊ້ບັດສຸດທິເປີດກໍສາມາດໃຊ້ໄດ້ເນາະເຈົ້າ. ໂດຍ ແມ່ນແລ້ວເນາະ ກະຖືວ່າເປັນອັນຫຍັງທີ່ສະດວກສະບາຍຫຼາຍເລີຍແຫຼະກັບບັນດາທ່ານເນາະ. ວິທີການກໍງ່າຍໆເນາະ ບໍ່ວ່າຈະເປັນແອນດຣອຍ ຫຼື ໄອໂອເອັສ ຈັ່ງຊີ້ ກໍເຂົ້າໄປດາວໂຫຼດໄດ້ເລີຍ ພິມຄຳວ່າບີຊີແອລວັນ ຈັ່ງຊີ້ກໍດາວໂຫຼດມາ ຫຼັງຈາກນັ້ນກໍຕີເບີໂທລະສັບເຮົາໃສ່ເນາະ ສາວນ້ອຍ. ການລົງທະບຽນກໍຖືວ່າງ່າຍແສນງ່າຍເນາະ. ເວລາເຮົາເປີດແອັບຂຶ້ນມາແລ້ວ ໃຫ້ສັງເກດຢູ່ທີ່ດ້ານລຸ່ມເບື້ອງຊ້າຍມືເນາະ ອ້າຍແຈັກ ຈະຂຽນຄຳວ່າລົງທະບຽນ. ແມ່ນແລ້ວເນາະ ຫຼັງຈາກນັ້ນຄລິກເຂົ້າປຸ່ມດັ່ງກ່າວ ຕີເບີໂທລະສັບດັ່ງກ່າວນັ້ນໃສ່ ຫຼັງຈາກນັ້ນລໍຖ້າລະຫັດຢືນຢັນທີ່ຈະສົ່ງໄປໃຫ້ເບີທີ່ເຮົາຕີໃສ່ໃນຂໍ້ຄວາມເນາະ ເອົາລະຫັດດັ່ງກ່າວນັ້ນມາຕີໃສ່ເພື່ອຢືນຢັນຄວາມຖືກຕ້ອງ ແລ້ວກໍຕື່ມຂໍ້ມູນໄປເລື້ອຍໆ ເລື້ອຍໆ ກົດຖັດໄປ ເນັກໄປ ເນັກໄປ ຈົນກວ່າຈະສຳເລັດ. ແລ້ວຫຼັງຈາກນັ້ນລໍຖ້າໄດ້ສາວນ້ອຍ ລໍຖ້າໜ້ອຍໜຶ່ງ. ໂດຍເນາະ ລໍຖ້າໃຫ້ລະບົບຂອງເຮົາກວດສອບຄວາມຖືກຕ້ອງເນາະ ບໍ່ວ່າຈະເປັນຂໍ້ມູນທີ່ເຮົາປະກອບເຂົ້າໄປກັບເອກະສານຢັ້ງຢືນຕົວຕົນຂອງເຮົາວ່າມີຄວາມຖືກຕ້ອງລະອຽດຊັດເຈນແລ້ວບໍ່ ເພິ່ນກໍຈະອະນຸມັດໃຫ້ເຮົານຳໃຊ້ໄດ້ທັນທີເນາະ ອ້າຍແຈັກ. ແມ່ນແລ້ວເນາະ ຫຼັງຈາກນັ້ນເຮົາໃຊ້ລໍຖ້າປະມານ 2 ຊົ່ວໂມງ ຫຼືວ່າຄັນຍັງບໍ່ໄດ້ກະມື້ໜຶ່ງກໍໄດ້ ມື້ຕໍ່ມາກະລັອກອິນເຂົ້າໄປເນາະ ໃນບີຊີແອລວັນອີກຄັ້ງໜຶ່ງ ຫຼັງຈາກນັ້ນເຮົາກໍສາມາດເຂົ້າໄປນຳໃຊ້ໄດ້ແລ້ວ. ບໍ່ວ່າຈະເປັນຈ່າຍຄ່ານ້ຳຄ່າໄຟເນາະ ໂອນເງິນ ຖອນເງິນສົດຜ່ານຕູ້ເອທີເອັມ ແມ່ນສາມາດນຳໃຊ້ໄດ້ເລີຍເຈົ້າ. ຊຶ່ງເຮົາຈະເອີ້ນແອັບໂຕນີ້ວ່າເປັນແອັບບີຊີແອລວັນ ທີ່ເປັນກະເປົາເງິນອີເລັກໂທຣນິກ ວັນແຄັດ ນັ້ນເອງ. ໂດຍເນາະ ມີບີຊີແອລວັນແອັບດຽວ ຖືວ່າຄົບຈົບໃນແອັບດຽວເນາະ ອ້າຍແຈັກ. ແມ່ນແລ້ວເນາະ ຖືວ່າບີຊີແອລວັນນີ້ຕອບໂຈດໃຫ້ກັບຫຼາຍກຸ່ມຄົນເລີຍທີດຽວເລີຍແຫຼະ ບໍ່ວ່າຈະເປັນພໍ່ຄ້າຊາວຂາຍເນາະ ນັກທຸລະກິດ ນັກຮຽນ ນັກສຶກສາ ຫຼືວ່າຈະເປັນກຸ່ມໃນໄວເຮັດວຽກຈັ່ງຊີ້ ກໍຕອບໂຈດໃຫ້ເລີຍກັບບີຊີແອລວັນເຄື່ອງດຽວ ຫຼືວ່າແອັບດຽວໂຕນີ້. ຖືວ່າເປັນອີກໜຶ່ງແອັບເນາະ ທີ່ວ່າທຸກຄົນຕ້ອງໄດ້ມີໃນຍຸກປັດຈຸບັນ ເພາະວ່າການຊຳລະສະສາງ ການໃຊ້ຈ່າຍສ່ວນຫຼາຍກໍຕ້ອງສະແກນຜ່ານຄິວອາໂຄດທັງໝົດເນາະ ອ້າຍແຈັກເນາະ. ແມ່ນແລ້ວ ດຽວນີ້ຖືວ່າໃຜຖືເງິນສົດນີ້ ໂອ້ຍ ຢາກເຊີຍ ຢາກຫຍັງໄປແລ້ວໄດ໋ເນາະ ຈັກເປື້ອນມືແດ່ ຈັກຍາກເງິນທອນແດ່ເນາະ ແຕ່ວ່າຖ້າຜູ້ໃດມີບີຊີແອລວັນນີ້ກໍສະບາຍ ສະແກນຈ່າຍຕິດຕາດ ຕິດຕາດ ມັນກໍຈະລິງເຂົ້າບັນຊີຂອງຜູ້ນັ້ນຜູ້ນີ້ໄປເລີຍໄດ໋. ແລະມາເຖິງໄລຍະນີ້ກໍຖືວ່າເປັນໄລຍະສຸດທ້າຍກັນແລ້ວ ແລະເວລາກໍມາໄລ່ພວກເຮົາສອງຄົນເຊັ່ນເກົ່າເຊັ່ນເຄີຍແລ້ວ. ພວກເຮົາຈະປະທ້າຍກັນໄວ້ກັບໜຶ່ງຜົນງານເພງເນາະ ແລະຢ່າລືມກັນແລ້ວກັນເນາະ ຫຼັງຈາກຈົບຜົນງານເພງນີ້ໄປ ຢ່າລືມຕິດຕາມລາຍການຂອງພວກເຮົາໄດ້ໃໝ່ໃນມື້ອື່ນ. ສຳລັບມື້ນີ້ເນາະ ມື້ອື່ນເດ ມື້ອື່ນຈັກໂມງມາພົບກັນສາວນ້ອຍ? ເຈົ້າເນາະ ກັບບ່ອນເກົ່າເວລາເດີມເນາະ 18 ໂມງຫາ 18 ໂມງ 30 ຢ່າລືມເດີ ມາພົບກັບພວກເຮົາເນາະ. ໂດຍເນາະ ຕັ້ງແຕ່ວັນຈັນເຖິງວັນສຸກເນາະ ພົບກັບພວກເຮົາເປັນປະຈຳ ເປັນປະຈຳ ແລະພວກເຮົາຈະປະທ້າຍກັນໄວ້ກັບໜຶ່ງຜົນງານເພງຂອງວົງ One Direction ເນາະ ຊຶ່ງມີຜົນງານເພງວ່າ Night Train. ສຳລັບມື້ນີ້ພວກເຮົາທັງສອງຄົນຂໍອວຍພອນໃຫ້ກັບມິດຮັກແຟນລາຍການທຸກຄົນ ຈົ່ງມີຄວາມສຸກສົມຫວັງ ແລະມີຄວາມສຸກປະສົບຜົນສຳເລັດກັບໜ້າທີ່ການງານ. ພົບກັບພວກເຮົາສອງຄົນໄດ້ໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີ. Going out tonight changes into something red. Her mother doesn't like that kind of dress. Everything she never had, she's showing off. Driving too fast, moon is breaking through her hair. She's heading for something that she won't forget. Having no regrets is all that she really wants. We're only getting older, baby, and I've been thinking about it lately. Does it ever drive you crazy? Just how fast the night changes. Everything that you've ever dreamed of disappearing when you wake up. But there's nothing to be afraid of, even when the night changes. It will never change me and you. Chasing it tonight, doubts are running round her head. He's waiting, hides behind a cigarette. Heart is beating loud and she doesn't want it to stop. Moving too fast, moon is lighting up her skin. She's falling, doesn't even know it yet. Having no regrets is all that she really wants. We're only getting older, baby, and I've been thinking about it lately. Does it ever drive you crazy? Just how fast the night changes. Everything that you've ever dreamed of disappearing when you wake up. But there's nothing to be afraid of, even when the night changes. It will never change me and you. Going out tonight changes into something red. Her mother doesn't like that kind of dress, reminds her of the missing piece of innocence she lost. We're only getting older, baby.